ສຳລັບຕູ້ເບດເດ້ພີ່ນ້ອງ. ພວກເຮົາຊິຕັ້ງຕູ້ເບດກັນກ່ອນອັນນີ້. ເອົາ ເຮັດຫຍັງທາງເຈົ້າສາວເຮົານີ້? ເຈົ້າສາວອອກກ່ອນບາດນີ້ ໜ້າເວທີ. ເຈົ້າສາວໄປແລ້ວພີ່ນ້ອງ ບາດນີ້ນີ້ແຫຼະ ເຈົ້າບ່າວກະຂີ່ລົດມໍເຕີໄຊໄປກ່ອນເດີ. ອັນນີ້ເຈົ້າສາວພີ່ນ້ອງ. ແຕ່ຜູ້ສາວກໍໄປເບິດ. ກໍສາຍໄຟພີ່ນ້ອງ ຮຽບຮ້ອຍບາດນີ້. ເອົາ ບາດນີ້ສາລີຕັດພາບຈຸດນີ້ພີ່ນ້ອງ ກຽມເຄື່ອງສຽງໄດ້ບາດນີ້ເດ້. ນີ້ໆ ເອົາຂຶ້ນລົດແລ້ວ ຖ່າຍໄດ້ບາງຂັ້ນຕອນ. ຕູ້ພວກເຮົາທີມງານທີ່ເຄີຍອອກໃນຊ່ວງປີກາຍ ຖ້າຜູ້ໃດທີ່ເຄີຍຊົມຄລິບສາລີໃນຊ່ວງງານແຕ່ງປີກ່ອນປີຫຼັງ ກໍຈະເຄີຍຈື່ວົງນີ້. ເອົາຂຶ້ນໄດ້ບາດນີ້ ນີ້ ນີ້ບາດນີ້ ອອກເດີນທາງງານແຕ່ງ. ເຈີກັນຢູ່ພຸ້ນນະ ຕັດພາບ ແລ້ວກໍເກັບພາບຫຼາຍໆຢ່າງ. ນີ້ຄືງານກິນດອງ ຫຼືງານແຕ່ງງານອີກຈຸດໜຶ່ງ ເປັນຄັ້ງແລກຂອງປີນີ້ເລີຍບາດນີ້. ໄປ ງານແລກ ງານແລກ. ກໍຂຶ້ນເຄື່ອງສຽງແລ້ວເປັນທີ່ຮຽບຮ້ອຍ. ບາດນີ້ຄຸມຜ້າບັດກ່ອນພີ່ນ້ອງ ກ່ອນຊິອອກເດີນທາງນີ້. ຂີ້ຝຸ່ນໄດ໋ ຕູ້ເບດນີ້ແປດໃບພີ່ນ້ອງ. ມີຕູ້ສູດໃໝ່ມາໃສ່ໃນນີ້ກ່ອນ ແລ້ວກໍມີແອມ ຄັນວ່າແອມມາທັນນະ ສັ່ງແອມເພິ່ນໄດ້. ມື້ນີ້ດຽວລັ່ນສຽງລະບົບ ໝູ່ບ້ານຊົນເຜົ່າອີກຈຸດໜຶ່ງ ບ້ານໃຫຍ່ໄດ໋ ທີ່ກຽມຈະເດີນທາງມື້ນີ້ນະ. ອັນນີ້ທີມງານພໍ່ເຖົ້າເພິ່ນ ທີມງານພວກເຮົານີ້ ກຽມອອກເດີນທາງ ເພິ່ນມັດສາຍມັດອັນນັ້ນຕ່າງໆ. ຕອນນີ້ມາຮອດເຂດເມືອງພີນພີ່ນ້ອງ ຂົວສະພານເກົ່າແກ່ດັ້ງເດີມ ຂົວເຫຼັກ. ຜ່ານໄປແລ້ວຂົວໃໝ່ຈຸດນັ້ນ ໃກ້ຊິຮອດທາງແວ່ໝູ່ບ້ານທີ່ມີງານແຕ່ງ ກະອີກສະພານໜຶ່ງ ອີກຂົວໜຶ່ງອີກພີ່ນ້ອງ ຂົວເກົ່າແກ່ດັ້ງເດີມນີ້. ໂອ້ ພີ່ນ້ອງເອີຍ ຫຼາຍປີແລ້ວສາລີບໍ່ໄດ້ມາທາງນີ້ນະ. ຕັ້ງແຕ່ຊ່ວງງານແຕ່ງປີກ່ອນນັ້ນລະນີ້ ເປັນຂົວເຫຼັກປະສົມໄມ້ແບບດັ້ງເດີມແບບນີ້ເລີຍເດ້ ປຸກປັກປຸກປັກເລີຍ. ສາລີຖ່າຍທຳແດ່ ຂັບລົດແດ່ ຍາກນະພີ່ນ້ອງ ຂັບລົດມືດຽວນີ້. ເກັບພາບຈົນຮອດໝູ່ບ້ານງານແຕ່ງ ກໍຄືບ້ານພອນພີ່ນ້ອງ ບ້ານທີ່ມີງານແຕ່ງ ຊື່ຂອງໝູ່ບ້ານພີ່ນ້ອງເນາະ. ລົດບັນທຸກເຄື່ອງສຽງທີ່ເຄີຍຖ່າຍເມື່ອຫຼາຍເດືອນກ່ອນ ຫຼືວ່າປີກາຍນີ້ ກໍຖ່າຍໃນວົງນີ້ລະ. ໄປໆໆ ພີ່ນ້ອງ ຕັດພາບຢູ່ພຸ້ນເດີ ບາດນີ້ເດີ. ເກັບພາບເປັນຊັອດເປັນຂັ້ນເປັນຕອນໃນລະຫວ່າງການເດີນທາງມື້ນີ້. ມາຮອດໝູ່ບ້ານ ກໍຄືທາງແວ່ເຂົ້າໝູ່ບ້ານນະພີ່ນ້ອງນະ. ນີ້ນະ ນີ້ປ້າຍ ມີປ້າຍຢູ່ນີ້. ໄປໆໆ ພີ່ນ້ອງ ເຂົ້າໝູ່ບ້ານແລ້ວບາດນີ້ ຄັ້ງແລກຂອງປີນີ້ເລີຍ. ອັນນີ້ກໍເປັນຂົວໃໝ່ອີກຈຸດໜຶ່ງນີ້ ຂົວເກົ່າແກ່ດັ້ງເດີມອີກຈຸດໜຶ່ງ ສະພານນີ້. ເຂົ້າໄປຈົນຮອດໝູ່ບ້ານນີ້ກໍຖືວ່າເກືອບ 2 ກິໂລນະພີ່ນ້ອງ ເປັນກິໂລກວ່າໆ ເພື່ອຊິຮອດໝູ່ບ້ານຈາກທາງແວ່ນີ້. ຕອນນີ້ມາຮອດສະພານໄມ້ ຂົວໄມ້ອີກຈຸດໜຶ່ງ ເປັນຈຸດທີ 3 ຈຸດທີ 4 ນີ້ ຂົວທີ່ຊາວບ້ານເຮັດຂຶ້ນມານີ້. ໂອ້ ພີ່ນ້ອງເອີຍ ຄວາມໜັກນີ້ໜ້າຈະໜັກເດ້ ເພາະວ່າຕູ້ເບດນີ້ ສະເພາະຕູ້ເບດດອກ 18 ນີ້ ແປດດອກແລ້ວພີ່ນ້ອງ ສຽງກາງອີກແປດ ກໍຄືສີ່ໜ່ວຍ ສຽງກາງທັງໝົດແປດດອກ. ໄປໆໆ ດຽວຕັດພາບຢູ່ບ້ານພຸ້ນແຫຼະພີ່ນ້ອງ. ນີ້ທີ່ ຕອນນີ້ໄດ້ເຂົ້າມາຮອດໝູ່ບ້ານແລ້ວພີ່ນ້ອງ ເຂົ້າມາຮອດໝູ່ບ້ານກໍຖືວ່າ ໂອ້ ປະມານຢູ່ກິໂລກວ່າໆນີ້ແຫຼະພີ່ນ້ອງເນາະ ຈາກເສັ້ນທາງຈຸດນັ້ນ. ພື່ອຊິມາຮອດນີ້ ມາຮອດໝູ່ບ້ານແລ້ວ. ບ້ານມັນຈະມີສອງບ້ານ ກໍຄືບ້ານນ້ອຍບ້ານໃຫຍ່ພີ່ນ້ອງ. ບໍ່ແນ່ໃຈວ່າງານທີ່ຈັດຂຶ້ນກໍຄືບ້ານນ້ອຍຫຼືບ້ານໃຫຍ່ນະ. ແຕ່ວ່າສາລີອະນຸຍາດຂັບມໍເຕີໄຊໄປເລື້ອຍໆ ແລ້ວກໍຖ່າຍທຳໄປເລື້ອຍເດີພີ່ນ້ອງເດີ. ອາດຈະມີສຽງລົດ ແລ້ວກໍສຽງທີ່ສາລີບັນຍາຍແຊກຊ້ອນໃນວິດີໂອພີ່ນ້ອງເນາະ ໃນຄລິບນີ້. ນີ້ ບ້ານນີ້ມີເສົາສັນຍານພ້ອມເດ້ ໂອ້ ໜ້າຈະມີສັນຍານໃນບ້ານນີ້ພີ່ນ້ອງ. ເຂົ້າມາຮອດ ເຂົ້າມາຮອດແລ້ວບາດນີ້. ບ້ານນີ້ແຫຼະພີ່ນ້ອງ ຜູ້ທາງໜ້າມີເຕັນຢູ່ ເພິ່ນກາງເຕັນຢູ່ ໜ້າຈະເປັນຈຸດເຮືອນເຈົ້າພາບຫັ້ນແຫຼະ ກໍຄືເຮືອນເຈົ້າສາວນັ້ນແຫຼະພີ່ນ້ອງເນາະ. ໂອ້ຍ ຕອນນີ້ມາຮອດເຂດທີ່ຈະຕັ້ງຕູ້ແລ້ວເດ້ພີ່ນ້ອງນີ້. ເຈົ້າພາບເພິ່ນບອກໃຫ້ຕັ້ງຕູ້ໃນຈຸດນີ້. ພວກເຮົາຈະເອົາໄມ້ເສດພວກນີ້ ໄມ້ແປ້ນພວກນີ້ ຈະປູສະຖານທີ່ຕັ້ງຕູ້ເບດໄດ້ ອັນນີ້ເດ້ ສະຖານທີ່ຕັ້ງຕູ້ເບດ. ແລ້ວກໍລົດນີ້ກໍຖອຍເຂົ້າມາແລ້ວບັດນີ້. ນີ້ເດ້ ທີມງານພວກເຮົາ ໂຕະເຕັນນີ້ແຫຼະ ເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວມາຮອດແລ້ວພີ່ນ້ອງ. ດຽວພະຍາຍາມລວບລວມພາບ ເກັບພາບ ສາລີກໍເຮັດວຽກຫຼາຍໆຢ່າງໄປນຳ. ດຽວເອົາລົງເຄື່ອງສຽງ ຕໍ່ເຄື່ອງປຸງຕ່າງໆ ແລ້ວຈັ່ງມາຖ່າຍທຳຕໍ່ເນື່ອງພີ່ນ້ອງເນາະ. ເອົາລົງແລ້ວບັດນີ້ ເຄື່ອງອຸປະກອນພວກເຮົາພີ່ນ້ອງເນາະ. ນີ້ທີມງານ ສີ່ຄົນ ທັງໝົດຫ້າຄົນກັບສາລີ. ນີ້ກໍນ້ອງເພິ່ນຄົນໃໝ່ ແຕ່ວ່າພໍ່ເຖົ້ານີ້ຄົນເກົ່າເດ້ ບໍ່ແມ່ນຄົນໃໝ່ເດ້ພີ່ນ້ອງ. ເມື່ອຊ່ວງປີກ່ອນເພິ່ນກໍເຄີຍອອກງານບ້ານນີ້ນະຫຼາຍເທື່ອຢູ່ເດ້. ພໍ່ເຖົ້າເພິ່ນນີ້ ໂອ້ ພີ່ນ້ອງເອີຍ ເພິ່ນມັກເຄື່ອງສຽງ. ເຮັດແນວໃດພີ່ນ້ອງ ໃຈມັກ ໄປນຳກັນ ລຸຍນຳກັນພີ່ນ້ອງ. ດຶກດື່ນເດີເພິ່ນຊິໄດ້ນອນນີ້. ບາດນີ້ ເອົາລົງກ່ອນພໍ່ເຖົ້າ. ຍໍໂຕເບົາໆນັ້ນລະ. ນີ້ ບາດນີ້ ເອົາລົງກ່ອນພີ່ນ້ອງ. ອະນຸຍາດເກັບພາບພີ່ນ້ອງ ແລ້ວກໍຖ່າຍທຳຫຼາຍໆຢ່າງເທົ່າທີ່ຖ່າຍໄດ້ໃນຈຸດນີ້. ສິ່ງທີ່ເກີດຂຶ້ນໃນງານແຕ່ງອີກຄັ້ງໜຶ່ງ ໃນລະດູງານແຕ່ງເລີ່ມເຂົ້າມາຮອດ ຫຼາຍຕໍ່ຫຼາຍໝູ່ບ້ານ ຫຼາຍຕໍ່ຫຼາຍຈຸດ ຈະມີການຖ່າຍ ມີການໂພສຮູບໃນໂຊຊຽວຕ່າງໆ ໃນເຟສບຸກ ກໍຈະມີບາງບ່ອນບາງຈຸດ ແຕ່ວົງນີ້ຍັງບໍ່ໄດ້ອອກ ກໍຄືອອກຄັ້ງແລກຂອງປີນີ້ເລີຍບັດນີ້. ນີ້ແຫຼະ ສາລີກໍມີເວລາແລະເກັບພາບຖ່າຍທຳ. ໂຕນີ້ບໍ່ຍົກ ຄ່ອຍໆລົງເດີ. ໄປໆ ບັດນີ້ເອົາ ພວກສາຍຟົງສາຍໄຟນີ້ເດ້ ພວກສາຍຟົງສາຍໄຟພວກເຮົາໃຊ້ນີ້ເດ້ ພວກສາຍຕູ້ ພວກສາຍໄຟຕ່າງໆນີ້. ເຂດນີ້ເອົາໄຟບ້ານນະພີ່ນ້ອງ ເຂດນີ້ເດ້. ສ່ວນພາວເວີນີ້ເດ້ນີ້. ບັດນີ້ເຮົາລົງຕູ້ສຽງກາງກ່ອນພີ່ນ້ອງເດີ ບັດນີ້ເດີ. ສາລີອະນຸຍາດເອົາລົງເຄື່ອງສຽງກ່ອນ ຈັ່ງຊິໄດ້ເກັບພາບຕໍ່ເນື່ອງ ແລະ ບັນຍາຍຕໍ່ເນື່ອງໃຫ້ FC ໄດ້ຊົມ ແລະ ຊິພາໄປເບິ່ງຝັ່ງເຮືອນຄົວ ທາງຜູ້ແຊຜູ້ສາວເພິ່ນເຮັດຢູ່ເຮັດກິນ ທັງໂຕະທັງເຕັນ. ນີ້ຄືເຮືອນເຈົ້າພາບພີ່ນ້ອງ. ໄປແລ້ວສອງໃບ ຍັງອີກຫົກໃບ ສຳລັບຕູ້ເບດເດ້ພີ່ນ້ອງ. ພວກເຮົາຊິຕັ້ງຕູ້ເບດກັນກ່ອນອັນນີ້. ໜ່ວຍສຸດທ້າຍບັດນີ້ ໜ່ວຍສຸດທ້າຍທຸກຄົນ ແປດໃບ ໜ່ວຍສຸດທ້າຍ ນີ້ ຮຽບຮ້ອຍແລ້ວ. ໂອເຄ ບັດນີ້ພຽງແລ້ວເນາະ ພໍ່ເຖົ້າເນາະ. ໂຕນີ້ຕາໜ່າງຕະແກງໃໝ່ ກໍຄືຕູ້ທີ່ຊື້ໃໝ່ ໂຕນີ້ຊື້ໃໝ່ສອງໜ່ວຍນີ້ແຫຼະ ເອົາໄວ້ກາງ ໄວ້ທາງກາງ. ແຕ່ວ່າເອັດຮອນທັງໝົດມັນຊິຕ່ຳໜ້ອຍໜຶ່ງນະ ໂຕນີ້ຕ່ຳໜ້ອຍໜຶ່ງ ສູງຕ່ຳໜ້ອຍໜຶ່ງ ແຕ່ວ່າຂອບເຫຼັກທັງໝົດພໍດີ. ປະມານນີ້ແຫຼະ. ສ່ວນທາງຫຼັງກໍບໍ່ໄດ້ລົດລື່ນຫຼາຍເດ້ ງາມຢູ່ນະ ຍາວໜ້ອຍໜຶ່ງ ຍາວອອກໜ້ອຍໜຶ່ງ. ມັດ ບັດນີ້ມັດຕູ້ເບດກ່ອນໄດ໋ ກ່ອນຊິເອົາຂຶ້ນສຽງກາງ. ສ ສີຍງກາງສີ່ໜ່ວຍ ໜ່ວຍໜຶ່ງສອງດອກ ແປດດອກທັງໝົດ 8 ຄູນ 8 ແຫຼມ 8 ກາງ 8 ພີ່ນ້ອງ ເຄີຍຣີວິວຫຼາຍໆເທື່ອນະ ດຽວຊິເຈາະເລິກອີກເທື່ອໜຶ່ງສຳລັບປີນີ້. ມັດໃສ່ສະລິງກ່ອນ ສະລິງຢູ່ຈຸດສູງພີ່ນ້ອງ ຕອນນີ້ເອົາຂຶ້ນສຽງກາງໄດ້ນີ້ເດ້ ເອົາຂຶ້ນສຽງກາງ ອັນນີ້ໜ່ວຍສຸດທ້າຍເລີຍນີ້ ອະໄລນັ້ນໆ ກໍແຂວນໄດ້ຢູ່ເດ້ຕົວນີ້ ໂຕນີ້ ດຽວອະນຸຍາດເຮັດວຽກກ່ອນ. ຫຼັງຈາກທີ່ສຽງກາງຂຶ້ນແລ້ວກໍມັດ ແລ້ວບັດນີ້ມັດສາຍສະລິງ ສາຍສະລິງສອງເສັ້ນ ສາຍສອງເສັ້ນນີ້ ນີ້ບັດນີ້ ດອກ 12 ພີ່ນ້ອງ ແຫຼມນີ້ຢູ່ກາງນະ ໜ່ວຍໜຶ່ງ ໜ່ວຍໜຶ່ງຕໍ່ໜຶ່ງແຫຼມ ແລ້ວກໍແຫຼມນອກອີກສີ່ ແປດດອກສຳລັບສຽງແຫຼມ ນີ້ເດ້ແຫຼມ ແຫຼມກໍເປັນຕົວເກົ່າໆແລ້ວລະພີ່ນ້ອງ ໃຊ້ງານມາຫຼາຍປີແລ້ວ ແຕ່ວ່າດອກພວກ 12 ນີ້ ມີດອກຄາເນະນີ້ບໍ່ໄດ້ເຄີຍປ່ຽນວອຍເດ້ພີ່ນ້ອງນະ ດອກ 12 ນີ້ໂຄງຫຼໍ່ທັງໝົດ. ສຽງເບສກໍປະປົນກັນໄປເດີພີ່ນ້ອງເດີ. ວອຍ 5 ມີຢູ່ສາມດອກ ສຳລັບໃນຈຸດນີ້ ວອຍ 5 ກໍຄືດອກ 18 ທັງໝົດ ແຕ່ວ່າວອຍ 5 1500 ວັດ ມີຢູ່ສາມດອກ PR 1200 ວັດ ວອຍ 4 ໜຶ່ງ ຄາເນະ ຄາເນະໜຶ່ງ ຕົວນີ້ໜ້າຈະເປັນຄາເນະບໍ່ ຕົວນີ້ມີໂຄງປ້ຳອີກເດ້ ສອງດອກນີ້ ຢູ່ໃນນີ້ປົນກັນນະພີ່ນ້ອງນະ ປະປົນກັນໄປດອກ ສຳລັບເລື່ອງດອກລຳໂພງນີ້ ນີ້ສາຍຂອງເຮົາຕໍ່ ດຽວຊິຕໍ່ສາຍກັນພີ່ນ້ອງ ຣີວິວເຄື່ອງສຽງໄປນຳພີ່ນ້ອງ ແລ້ວກໍເກັບພາບຫຼາຍສ່ວນຫຼາຍບ່ອນ ສິ່ງທີ່ເກີດຂຶ້ນໃນງານແຕ່ງ ພະຍາຍາມອັບເດດກິດຈະກຳເລື່ອງລາວທີ່ໄປທີ່ມາໃນງານແຕ່ງໃນມື້ນີ້. ເຈົ້າບ່າວເຈົ້າສາວນີ້ໜ້າຈະເປັນເຈົ້າບ່າວ ໜ້າຈະເປັນຄົນຊົນເຜົ່າຄືກັນພີ່ນ້ອງ. ເຈົ້າສາວກະນີ້ແຫຼະ ຊົນເຜົ່າບຣູ ເຜົ່າມະກອງ ກໍຈະເອີ້ນກັນຕາມໝູ່ບ້ານກໍເອີ້ນວ່າເຜົ່າບຣູ. ແຕ່ວ່ານີ້ຄືເຜົ່າມັງກອງ ອີກຈຸດໜຶ່ງ ຕໍ່ຂຶ້ນ ແລ້ວກໍຟັງ power amp ບາດນີ້ ພວກເຮົາຊິໄດ້ຕໍ່ສາຍຕ່າງໆ ລະບົບທາງຫຼັງເນາະ. Power amp ນີ້ຍັງເປັນຊຸດເກົ່າ ກໍຄືຊ່ວງປີກ່ອນກໍໃຊ້ຊຸດນີ້ແຫຼະພີ່ນ້ອງເນາະ NPE 1800 ກັບ 2200 ກັບ 1800 ນີ້ແຫຼະ. ຄັບເບສ ຕົວນີ້ຄັບກາງມາກ່ອນ ຕົວນີ້ກໍຊິ ດຽວຖ້າລຸ້ນພີ່ນ້ອງ ຊິຖ່າຍທຳຫຼາຍໆຢ່າງໄປນຳນະ. ຟັງເຄື່ອງປຸງ ຟັງຕູ້ ຟັງພຸ້ນກໍຖືວ່າ ໂອ້ ສາຍຕູ້ພວກເຮົາໃຊ້ນີ້ກໍຈະມີສາຍໃຫຍ່ນີ້ສາມເສັ້ນ ຢູ່ໃນເສັ້ນດຽວນີ້. ຕົວນີ້ປົນກັນນະພີ່ນ້ອງ ມີທັງລະບົບສາຍໄຟພ້ອມ ປົນກັນ ສຽງກາງ ສຽງອັນນັ້ນ ລະບົບສາມທາງ ໃຊ້ສາຍຫຼາຍແດ່ພີ່ນ້ອງ. ມາເບິ່ງຝັ່ງເຮືອນຄົວອີກ ບາດນີ້ຝັ່ງເຮືອນຄົວນີ້ຖືວ່າຄົນນີ້ກະກຽມເດ້ ຜູ້ເຖົ້າເອື້ອຍໆ ແມ່ຄົວຕ່າງໆນີ້ກຽມຕອນນີ້. ເຂີຍນີ້ເປັນຄົນເຂດທີ່ຫ່າງຈາກຈຸດນີ້ຫຼາຍກິໂລຢູ່ໄດ໋ ສຳລັບທາງເຂີຍພີ່ນ້ອງນີ້. ຕົວນີ້ເປັນອາຫານ ເພິ່ນແກງໄດ໋ນີ້ເດ້ ໜ້າຈະເປັນອີຫຍັງນໍນີ້. ໂອ້ ກະດູກ ໜ້າຈະເປັນກະດູກງົວ ຕົວນີ້ເພິ່ນຕົ້ມ ກະດູກງົວພີ່ນ້ອງ ຈຸດນີ້ເພິ່ນຕົ້ມກັນຢູ່ ອາຫານທາງເຈົ້າພາບຝ່າຍຍິງ ກະດູກງົວພີ່ນ້ອງ ເພິ່ນອັນນັ້ນ ຕັ້ງແຕ່ມື້ຄືນພຸ້ນເອີຍ ຕົວນີ້ເນາະ. ຂ້າມື້ເຊົ້ານີ້. ຂ້າມື້ເຊົ້ານີ້ເນາະ. ໂດຍ ເພິ່ນເຮັດມື້ເຊົ້ານີ້ເດ້ງົວພີ່ນ້ອງ. ດຽວຕອນແລງມື້ຄືນກໍຈະມີອາຫານອີກເນາະ. ບໍ່ໄດ້ມີແລ້ວເນາະ. ເພິ່ນກຽມຕັ້ງແຕ່ເຊົ້າແລ້ວກໍສະບາຍເນາະ. ໂອ້ ເອົາ ພີ່ນ້ອງ ແລ້ວກໍຟັງຟືນໄຟນີ້ ດັງໄຟກຽມກັນໄດ໋ນີ້ເດ້. ເພິ່ນເລີ່ມທຳອາຫານແຕ່ມື້ເຊົ້ານີ້ແລ້ວ ງົວພີ່ນ້ອງ. ອັນນີ້ກໍຕົ້ມຢູ່ທາງນີ້ ອາຫານ ໜ້າຈະເປັນນ້ຳຮ້ອນບໍ່ ຫຼືວ່າອາຫານນີ້ເດ້ພີ່ນ້ອງ ອາຫານຂອງເພິ່ນຫຼາຍໆຢ່າງນະ ຈຸດນີ້. ການແຕ່ງຢູ່ຄົວກິນອາຫານຕ້ອງກຽມ ຕ້ອງພ້ອມ ແມ່ຄົວຕ່າງໆຕ້ອງພ້ອມພີ່ນ້ອງນີ້. ຊຸດຖ້ວຍໝໍ້ຂອງເພິ່ນນີ້ເຕັມອາຍະເລີຍນີ້ ອຸປະກອນຕ່າງໆນີ້. ບໍ່ວ່າຈະເປັນໃນຖັງນັ້ນຈະເປັນນ້ຳໄດ໋ ນ້ຳກິນໃນຖັງນະ. ນີ້ ກຸ່ມນີ້ກໍກຸ່ມນ້ອງໆເອື້ອຍໆທີ່ກຽມ ດຽວແຂກມາ ທາງເຂີຍມາພີ່ນ້ອງ ທາງເຂີຍມາກໍຈະມີການກະກຽມຫຼາຍໆຢ່າງ ເສີບເຂົ້າເສີບນ້ຳອາຫານ ຕອນກາງຄືນນີ້ຄົນມາຫຼາຍເດີພີ່ນ້ອງເດີ. ງານແຕ່ງໃນເຂດນີ້ ເຮືອນຊານບ້ານຊ່ອງນີ້ຢູ່ຕິດໆກັນໄດ໋ ຈຸດທີ່ສາລີຖ່າຍນີ້ຖືວ່າເຮືອນຫຼາຍຫຼັງ ແລ້ວກໍປົນກັນໃນຈຸດນີ້ ນີ້ແມ່ນໝົດນີ້. ອ້ອມຂ້າງນີ້ກໍມີແຕ່ເຮືອນເພິ່ນໝົດ ນີ້ເປັນເຮືອນຂອງຊາວບ້ານໃນເຂດນີ້ແຫຼະ ກໍຄືເຮືອນຍາດຕິພີ່ນ້ອງຂອງເພິ່ນ ເປັນບ້ານ ບ້ານໃນລາວນີ້ກໍຄືບ້ານ ບ້ານໜຶ່ງຈະມີຫຼາຍຄອບຄົວເດີພີ່ນ້ອງເດີ ໃຫ້ FC ເຂົ້າໃຈນຳກັນນີ້ເດ້ ປົນໆກັນແບບນີ້ເດ້ ເຮືອນຊຸນລະມຸນເລີຍແບບນີ້ເລີຍ. ນີ້ ຈຸດເຄື່ອງສຽງຕັ້ງຕູ້ນະ ຈຸດພຸ້ນເດ້ ດຽວໄປເບິ່ງພີ່ນ້ອງເນາະ ພະຍາຍາມລວບລວມພາບເດີພີ່ນ້ອງເດີ ເລື່ອງລາວທີ່ໄປທີ່ມາ. ຕົວນີ້ກໍຈຸດແມ່ຄົວເພິ່ນນັ່ງສຳລັບເຕັນໂຕະນີ້ພີ່ນ້ອງເນາະ. ຕົວນີ້ເພິ່ນເອົາເຄື່ອງມາຂາຍ. ເພິ່ນມາຂາຍເຄື່ອງເດີພີ່ນ້ອງນະ ບໍ່ວ່າຈະເປັນການກິນການຢູ່ອາຫານຫຼາຍໆຢ່າງທີ່ເພິ່ນມາຂາຍນີ້. ໜ້າຈະເປັນລູກຊີ້ນ ມາໂດຍອີຕອກອີແຕນ ໜ້າຈະເອື້ອຍໃນໝູ່ບ້ານນີ້ແຫຼະ ມາເບິ່ງເຄື່ອງເພິ່ນຂາຍນີ້ ຄືລູກຊີ້ນ ຮອດດອກນີ້ແມ່ນໝົດນີ້ພີ່ນ້ອງນີ້. ເດັກນ້ອຍເຂົາມັກໃນມື້ແລງນີ້ ເບິ່ງຖ້ວຍໝໍ້ເພິ່ນນີ້ເຕັມ ເພິ່ນກຽມກັນຂາຍມື້ແລງ ມີເຕົາ ມີຖ່ານ ມີຫຍັງປີ້ງເດ້ພີ່ນ້ອງເນາະ. ງານແຕ່ງໃນເຂດນີ້ ກໍຖືວ່າມີການຄ້າຂາຍຂອງກິນຂອງຢູ່ ສຳລັບຊ່ວງກາງຄືນນີ້ ມີຄົນມາຮ່ວມຕົວໃນຈຸດງານນີ້ ທາງໜ້າເວທີນີ້ກໍຄືມີການຟ້ອນ ມີການເຊີນເຈົ້າສາວເຈົ້າບ່າວອອກຟ້ອນເດີພີ່ນ້ອງເດີ ຕາມທີ່ສາລີເຄີຍເຫັນເມື່ອຫຼາຍປີກ່ອນ ຫຼືວ່າປີຫຼັງໆມາເຄີຍຖ່າຍພີ່ນ້ອງເນາະ. ມື້ນີ້ກໍຊິອັບເດດ ໜ້າຈະເກີດຂຶ້ນຄ້າຍກັນບໍ່ ຫຼືວ່າແບບໃດ ແຕ່ວ່າຫຼັກໆໃນເຂດນີ້ກໍຄືຊົນເຜົ່າບຣູ ເພິ່ນດຳເນີນການອີກແບບໜຶ່ງກໍມີພີ່ນ້ອງເນາະ ລຸ້ນນຳກັນ. ເອົາອອກລົດບັດນີ້ພີ່ນ້ອງ ຫຼັງຈາກທີ່ຕິດຕັ້ງເຄື່ອງສຽງແລ້ວ ຖອຍອອກລົດສະຖານທີ່ຈອດ ນອນກໍນອນໃນລົດແຫຼະ ຄືນມື້ແລງພີ່ນ້ອງເນາະ. ຕອນກາງຄືນສາລີກໍປັກຫຼັກຈົນຮອດມື້ອື່ນເປັນມື້ເລີກເດີພີ່ນ້ອງເດີ ງານນີ້ນະ. ອັນນີ້ເພິ່ນຂາຍເຄື່ອງໃນລົດອີຕອກອີແຕນເດ້ ເອື້ອຍເພິ່ນນີ້ວາງຂາຍໃນຕະຫຼາງເຮືອນໃນຈຸດນີ້. ຕົວນີ້ເຄື່ອງຂອງ ນ້ຳກ້ອນ ເບຍ ທີ່ເພິ່ນມາຮ່ວມໃນຈຸດນີ້ກໍຄືເຈົ້າພາບເພິ່ນເດ້. ຕົວນີ້ໜ້າຈະເປັນເບຍຫວຽດພີ່ນ້ອງ ເປັນເບຍປ໋ອງ. ຕົວນີ້ໜ້າຈະເປັນເບຍກ້ອນ. ຂ້າງໃນນີ້ກໍເບຍບໍ່? ຕົວນີ້ກໍເບຍບໍ່? ບໍ່ແມ່ນ ນ້ຳກ້ອນເນາະ. ນ້ຳກ້ອນ. ຕົວນີ້ນ້ຳກ້ອນພີ່ນ້ອງ. ມື້ແລງພີ່ນ້ອງຈະມີການກະກຽມແຕ່ຕອນນີ້ ມື້ແລງກໍຈະມີການກິນ ການມ່ວນ ການຟ້ອນ ງານຄຶກຄື້ນ ງານມ່ວນ ງານຊື່ນ ງານວິວາ ລະຫວ່າງຄູ່ສົມລົດໃໝ່ໃນຈຸດນີ້ພີ່ນ້ອງເນາະ. ເກັບພາບຫຼາຍໆຢ່າງ. ເພິ່ນເອົາລົງແລ້ວບັດນີ້. ແກ່ໂດຍລັອກອີຕອກອີແຕນແບບນີ້ແຫຼະ ໄດ້ໃຊ້ງານຫຼາຍໆຢ່າງ ລົດແບບນີ້ນະ ໂດຍສະເພາະເຄື່ອງຂອງລັກສະນະແບບນີ້. ນ້ຳກ້ອນ ແລ້ວກະເບຍແກັດ. ເພິ່ນມາໄວ້ໃນຈຸດນີ້. ມື້ແລງກໍຈະມີການກິນການອັນນັ້ນນີ້ເດ້. ເປີດເບິ່ງໃນນີ້ເນາະ ນີ້ເດ້. ນ້ຳກ້ອນ ແລ້ວກໍມີເບຍ. ມື້ແລງນະຄົນມາຫຼາຍໆ ແລ້ວກໍມາຮ່ວມໃນງານ ກໍຄືກຽມຫຼາຍໆຢ່າງ. ໄຟເຂົ້າແລ້ວພີ່ນ້ອງ ບັດນີ້ ມື້ນີ້ເອົາໄຟບ້ານອັນນີ້ແຫຼະ. ຊິໄດ້ປ່ອຍລະບົບສຽງພີ່ນ້ອງ ບັດນີ້ ລັນພາວເວີແອມແລ້ວ. ອັນນີ້ນີ້ເຄື່ອງເພິ່ນຂາຍເດ້ ເຮັດເພິ່ນວາງຂາຍຫຼາຍໆຢ່າງ ຂະໜົມມີຫຍັງຫຼາຍໆຢ່າງ. ແຊບເດີ ແຊບ ນີ້ຂະໜົມເດີ ແມ່ຄ້າເພິ່ນພວກ ອະຮ່ອຍ. ມື້ແລງອຸດໜູນຊື້ຊ່ອຍ ອັນນີ້ກໍຊື້ຊ່ອຍເພິ່ນລະສອງກ້ອນພີ່ນ້ອງ. ຕອນນີ້ຮອດເວລາກາງຄືນພີ່ນ້ອງເນາະ ສາລີຕັດພາບອີກເທື່ອໜຶ່ງ. ຕອນນີ້ນີ້ພວກເຮົາຕໍ່ເຄື່ອງສຽງຕ່າງໆເດ້ ຜ່ານມາຫຼາຍຊົ່ວໂມງແລ້ວ ລວມທັງຄອດ ລວມທັງພາວເວີ ພາວເວີນີ້ຈົນໄປຊື້ໃໝ່ແລ້ວພີ່ນ້ອງນີ້ ເມື່ອກີ້ນະຊື້ໃໝ່ເດ້. ດຽວຊິບັນຍາຍເລື່ອງໂຕນີ້ມື້ອື່ນເຊົ້າພຸ້ນລະ ໂຕນີ້ ຊື້ໃໝ່ລະແທ່ນໜຶ່ງມື້ກີ້. ແຕ່ວ່າກ່ອນອື່ນເລີຍ ພວກເຮົາຊິກິນເຂົ້າກ່ອນ. ນີ້ຄືອາຫານເຈົ້າພາບອອກໃຫ້ພວກເຮົາໄດ້ກິນຕອນນີ້ ຕອນກາງຄືນ ໜ້າຈະຢູ່ໃນ 7 ໂມງ. ຟັງເຄື່ອງສຽງກໍມອດໜ້ອຍໜຶ່ງນະ ທາງເທິງເຮືອນເຈົ້າພາບທັງສອງຝັ່ງສອງຝ່າຍເພິ່ນລົມວຽກກັນຢູ່. ນີ້ຄືອາຫານງົວທີ່ເຈົ້າພາບເພິ່ນອອກໃຫ້ພວກເຮົາໄດ້ກິນ ກໍຄືທີມງານເຄື່ອງສຽງ ພີ່ນ້ອງເນາະ. ໃນຈຸດນີ້ ພີ່ນ້ອງເບື້ອງຫຼັງການທຳງານເມື່ອຍ ພາກັນກິນເຂົ້າບັດນີ້. ແມ່ທາງອ້າຍນ້ອງ ທກສ ພກສ ກໍໄດ້ນຳໂຕນຳກັບໄປລຽບຮ້ອຍແລ້ວບໍ່? ຈັ່ງໃດກໍຂໍຮຽນເຊີນເດີ ຍົກມືໃດໃຈໃດ ຍິນເຫຼົ້າຍິນເບຍກັນໄປພີ່ນ້ອງເອີຍເນາະ ບໍ່ວ່າຈະເປັນທັງເຖົ້າແກ່ແນວໂຮມເນາະ. ເອົາ ໃຫ້ດາວສຸກກະຊິເປີດເພງຖ້າກ່ອນບາດນີ້ເນາະ ລໍຂ້ອຍກ່ອນ ທາງນາຍບ້ານເພິ່ນມາກ່ອນພີ່ນ້ອງເອີຍເນາະ ໃຫ້ ນີ້ແຫຼະລະບົບເຄື່ອງສຽງພີ່ນ້ອງ ບັດນີ້ຕອນກາງຄືນ ກ່ອນຊິເປີດພິທີກໍໃຫ້ນາຍບ້ານຜູ້ໃຫຍ່ສູງສຸດໃນໝູ່ບ້ານເພິ່ນປະກາດຄວາມສະຫງົບຕ່າງໆກ່ອນ ພິທີຂອງເພິ່ນແບບນີ້ເດ້. ເອົາ ບັດນີ້ ຕອນກາງຄືນບັດນີ້ ທີມງານເຈົ້າສາວນີ້ເດ້ ເຈົ້າສາວລົງມາແລ້ວພີ່ນ້ອງ ເພິ່ນແຕ່ງໂຕກຽມຜູກແຂນນະ ບາງທີເດ້ ເພິ່ນຊິຜູກແຂນແບບກາງຄືນນີ້ ເຈົ້າສາວແລ້ວກໍໝູ່ເພື່ອນຂອງເຈົ້າສາວ. ອັນນີ້ເປັນຜູ້ສາວໃນໝູ່ບ້ານພອນໝົດເດ້ນີ້ເດ້ ແລ້ວຈັ່ງຊິໄດ້ອອກພອນຈັດລອບ. ນີ້ເຂົາເວົ້າເປັນພາສານັ້ນເດ້ ຄົນຊົນເຜົ່າມັງກອງເດ້ພີ່ນ້ອງ. ຖ່າຍຮູບ ຖ່າຍຮູບເປັນທີ່ລະລຶກ. ເອົາຜົວກໍຖືວ່າໄປຢູ່ເຮືອນຜົວເດີພີ່ນ້ອງເດີ ຂັ້ນຕອນໃຊ້ຊີວິດທີ່ບ້ານຂອງເຈົ້າບ່າວ. ນີ້ໄປແລ້ວບັດນີ້ ເອົາ ໄປຫາສະຖານທີ່ຜູກແຂນຕ່າງໆກ່ອນ ກ່ອນຊິຮອບລຳວົງໜ້າເວທີພີ່ນ້ອງເນາະ. ສ່ວນຝັ່ງນີ້ກໍນັ່ງເປັນແຖວຢູ່ ເຂົາກຽມຖ້າລຸ້ນເຈົ້າສາວອອກພອນກັບເຈົ້າບ່າວໄດ້ນີ້ເດ້. ນີ້ໆໆ ທີມງານເຈົ້າສາວ ໝູ່ເພື່ອນຂອງເຈົ້າສາວ ປູສາດສີຜູກແຂນທາງໜ້າເວທີ. ໂອ້ ກໍຖືວ່າຄ້າຍກັບງານຈຸດທີ່ສາລີເຄີຍຖ່າຍເມື່ອກ່ອນເດ້. ເຂົາຜູກແຂນກັນແບບນີ້ເດ້ ໂດຍສະເພາະເຈົ້າສາວເຈົ້າບ່າວຊິລົງມາຜູກແຂນເຈົ້າສາວ ແລະ ເຈົ້າບ່າວເຂົ້າສູ່ຜ້າຂວັນນະພີ່ນ້ອງນະ ໃນຕອນກາງຄືນ. ຝັ່ງນີ້ ຝັ່ງນີ້ຝັ່ງຕະຫຼາດ ເພິ່ນຂາຍເຄື່ອງນີ້. ໂອ້ ພີ່ນ້ອງ ຂາຍດີຢູ່ເດ້ ຕາມເບິ່ງນີ້. ເຂົາຂາຍ ເຂົາຊື້ເຄື່ອງຫຼາຍ ຫຼາຍຄົນ. ສ່ວນຫຼາຍ 7-8 ໂມງນີ້ນ້ອງໆຈະຫຼາຍເດ້ ເຂົາມາຮວມຕົວໃນຈຸດງານນີ້. ຝັ່ງນີ້ກໍປີ້ງຢູ່ນີ້. ໂຕນີ້ແມ່ນຫຍັງລະ? ລູກຊີ້ນຫຼືຮອດດອກ? ລູກຊີ້ນເນາະ ລູກຊີ້ນໃຫຍ່. ອົ່ວ ໂຕນີ້ອົ່ວ. ໂອ້ ໃຫຍ່ເດ້ອັນນີ້ທຸກຄົນ. ໃຫຍ່ແຫຼະ. ຖ້າວ່າຢາກເຂົ້ານີ້ຖືວ່າ ອັນໜຶ່ງນີ້ຖືວ່າ ໂອ້ ອີ່ມເລີຍໄດ໋ນີ້ເດ້. ເພິ່ນຂາຍຫຼາຍໆຢ່າງນີ້. ເພິ່ນຂາຍເຄື່ອງພີ່ນ້ອງ. ໂອ້ ຫຼາຍໆຢ່າງນະນີ້ ນັບເງິນເລີຍ. ຖອນເງິນກໍເດີ. ອັນນີ້ອາຫານເຈົ້າພາບອອກໃຫ້ກິນອີກເທື່ອໜຶ່ງຕອນກາງຄືນ. ອັນນີ້ໜ້າຈະເປັນໝູໂຕນີ້ພີ່ນ້ອງ ໝູເດ້. ເຂົາປູສາດອີກແລ້ວນີ້ ທາງນີ້ຜູ້ສາວໃນໝູ່ບ້ານ ບ່ອນຜູກແຂນພິທີເຂົ້າສູ່ຜ້າຂວັນ. ຜູກແຂນຕອນນີ້ໃນເຮືອນເດ້ ເຂົາຜູກແຂນໃນເຮືອນ. ທີແລກວ່າຈະຜູກໃນໜ້າເວທີ ແຕ່ວ່າລົມໜາວພີ່ນ້ອງ. ກໍເລີຍມາພົບໃນເຮືອນ. ເອົາ ລອກໄປທາງເຈົ້າບ່າວເຈົ້າສາວກ່ອນ ພີ່ນ້ອງເອີຍເນາະ ໄປທາງອີຕາປະສົບກັນຊິເປີດເພງຖ້າກ່ອນ. ທາງຫົວໜ້າຊາດແລະເມືອງ ຢາວອີກກໍດີນະຍາຄືກັນ. ອັນນີ້ລະທາງເຈົ້າຕູ້ເດີ ອັນນີ້ລະມອບເງຍ. ອັນນີ້ຜູ້ສາວເດ້ພີ່ນ້ອງ ຜູ້ສາວບ້ານພອນນີ້ ຜູ້ສາວ ເພິ່ນມານັ່ງໃກ້ໆກັບທີມງານເລີຍບັດນີ້ນີ້. ໂອ້ ຫຼາຍເດ້ຜູ້ສາວເດ້. ອ້າຍໃຫຍ່ໃນໝູ່ບ້ານເພິ່ນປະກາດຢູ່ ເປັນພາສາຂອງໝູ່ບ້ານ. ເພິ່ນປະກາດຄວາມສະຫງົບຕ່າງໆນະ. ເຈົ້າສາວອອກພອນບັດນີ້ ໜ້າເວທີ. ເປັນແຖວເດີ ຜູ້ບ່າວຜູ້ສາວເດີ ພີ່ນ້ອງເດີ. ຈັດໃຫ້ເປັນແຖວເປັນແຖວເນາະ. ອອກພອນໜ້າເວທີບັດນີ້ ຮອບປະຖົມມະເລີກ. ສຳລັບຜູ້ສ້າງຄອບຄົວໃໝ່ ພີ່ນ້ອງເອີຍເນາະ. ເອົາ ບັດທີນີ້ເຈົ້າສາວເຈົ້າບ່າວຮອບປະຖົມມະເລີກ ພີ່ນ້ອງ. ໃນເວລາໜ້າຈະຢູ່ໃນ 8 ໂມງນີ້ລະ ຕອນນີ້ 8 ໂມງເກືອບ 9 ໂມງ. ເຈົ້າບ່າວນີ້ຢູ່ທາງບ້ານບົກ ພີ່ນ້ອງ ຄົນຊົນເຜົ່າບຣູຄືກັນ. ຜູ້ສາວຫາເພງບັດນີ້ ເຈົ້າສາວມາປ່ຽນເພງ ຂໍເພງບັດນີ້ ຫຼັງຈາກທີ່ ເອົາເພງຫຍັງທາງເຈົ້າສາວເຮົານີ້? ຫຼັງຈາກທີ່ພອນຮອບປະຖົມມະເລີກ ໃຫ້ດາວສົກຈັດໃຫ້ບໍ່? ຕໍ່ເພງທີສາມໄດ້ບັດນີ້ເດ້ ນີ້. ເລື່ອງທີສອງໃຫ້ກ່ອນ. ຈັກເພງອີ່ຫຍັງລະເນາະບັດນີ້? ຕໍ່ໄປເລື້ອຍໆບັດນີ້ ເພງທີສາມ ຮອບປະຖົມມະເລີກ. ໂອ້ຍ. ເຂົາອອກພອນຕໍ່ເນື່ອງບັດນີ້ ຜູ້ເຖົ້າປະປົນກັບໄວລຸ້ນອອກພອນບັດນີ້. ຈັດຮອບໄປເລື້ອຍໆ ພີ່ນ້ອງ ຕອນນີ້ຍາວໆໄປເລີຍນີ້. ໂອ້ ຕູ້ໄປເລີຍ ເຄື່ອນລະດອກນັ້ນ ຍຸບລົງເລີຍ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ສາລີຍັງປິດໜ້າໃສ່ໝວກ ອາກາດໜາວ ຍັງຢູ່ໃນຈຸດໝູ່ບ້ານນີ້ລະ. ຕອນເຊົ້ານີ້ຖືວ່າ ໂອ້ ເປັນມື້ທີ່ເພິ່ນກຽມເດ້ ມື້ທີ່ເພິ່ນກຽມຈະສົ່ງເຈົ້າສາວແລ້ວມື້ນີ້ພີ່ນ້ອງເນາະ. ແຕ່ວ່າຂັ້ນຕອນນີ້ເປີດເພງກັນຢູ່. ສາລີກໍຕື່ນປະມານຢູ່ຕອນ 4 ໂມງນະ ສາລີຕື່ນຄືນນີ້ ເຂົ້າຫຼິ້ນເຂົ້າພອນກັນ. ສາລີນອນປະມານຢູ່ 1 ໂມງນັ້ນລະ ສາລີນອນມື້ຄືນນະ. ເກັບພາບໄດ້ບາງຊັອດສຳລັບຊ່ວງກາງຄືນ ແລ້ວມາຕໍ່ໃນຄລິບດຽວຕອນເຊົ້າ. ຕອນເຊົ້ານີ້ ນີ້ຕູ້ພວກເຮົາ ພໍ່ເຖົ້າເຮັດໄດ້ນີ້ ນີ້ຍານສະລິງ ພວກເຮົາຊິແປງຕູ້ຍ້າຍພີ່ນ້ອງ ກໍຄືນີ້ ມັນເປີດແຮງແລ້ວມັນຍັບໄປເລີຍນີ້ ປະມານ 20 ເຊັນນີ້. ນີ້ເບິ່ງສັງເກດທຸກຄົນ ຕູ້ເບດໄປໝົດຊຸດເລີຍ ສະເພາະສີ່ໜ່ວຍນີ້ນະ ແປດໜ່ວຍທັງກາງທັງເບດນີ້. ເຮົາຍານແລ້ວກໍເຮົາແປງຄືນຕົວນີ້ກ່ອນ ກໍຄືສາຍເບດນີ້ມັນຍານ ເພື່ອໃຫ້ໂລດລອງ ໃຫ້ໂລດໄປພື້ນ ໂລດໄປພື້ນເປາະນີ້ເລີຍ. ແປງກ່ອນພີ່ນ້ອງ. ນັ້ນຄືບັນຍາກາດຕອນເຊົ້າພີ່ນ້ອງ. ນັ້ນທາງເຮືອນເຈົ້າສາວ ມີຂັ້ນຕອນຜູກແຂນ ເຮັດຢູ່ເຮັດກິນອາຫານຕ່າງໆ. ເອົາ ດຽວ ເອົາເຂົ້າຄືນບໍ່ໄດ້ພີ່ນ້ອງ ກໍຄືໃຫ້ປ່ອຍນີ້ແຫຼະ ເລີກງານພຸ້ນແລ້ວຈັ່ງແປງພີ່ນ້ອງເນາະ. ນີ້ ເອົາເຂົ້າຄືນບາດນີ້ ທາງລະບົບເຄື່ອງປຸງພີ່ນ້ອງ ໝູ່ບ້ານນະ ກ່ອນທີ່ຈະຕໍ່ເຄື່ອງສຽງນະ ພວກເຮົາຜ່ານອຸປະສັກຫຼາຍໆຢ່າງນະພີ່ນ້ອງ. ສາລີບໍ່ໄດ້ຖ່າຍເບື້ອງຫຼັງ ພວກເຮົານະ ກໍຄືປີໜຶ່ງບໍ່ໄດ້ເປີດເຄື່ອງສຽງ ກໍຄືບໍ່ໄດ້ອອກງານເດີພີ່ນ້ອງເດີ. ເຄື່ອງສຽງພວກເຮົາທັງໝົດນະ ໃຊ້ລະບົບອານາລັອກທັງໝົດ. ອັນນີ້ EQ ນີ້ ໝູ່ບ້ານນະ ໂຕນີ້ນະ EQ ນີ້ເພ ແລ້ວກໍຄອດນີ້ກໍເພ ໝູ່ບ້ານຄອດສາມທາງ ແລ້ວກໍເລີຍໄປຢືມຄອດໝູ່ຢູ່ເຮືອນຢູ່ບ້ານ. ທີມງານທີ່ສາລີຖ່າຍໃນຄລິບຫຼັງທີ່ປົນກັບຄລິບເມືອງນອງ ກໍຄືວົງຜູ້ໄທນັ້ນແຫຼະ ທີມງານນັ້ນແຫຼະ ສາລີໄປຢືມ EQ ຂອງເພິ່ນກັບຄອດຂອງເພິ່ນມື້ວານ ແລ້ວກໍສັ່ງ Power Amp ອີກເທັນໜຶ່ງ ກໍຄືສັ່ງແຕ່ວານແຕ່ຊືນ ແຕ່ວັນທີ 9 ພຸ້ນແຫຼະ ທອງມິວສິກ ເຈົ້າຂອງວົງເພິ່ນສັ່ງນະ NPE ໂຕນີ້ນະ 42,500 ວັດໂຕນີ້ ອັນນັ້ນຈະເປັນຄວາມແຮງບໍ່ພີ່ນ້ອງ ປະມານນີ້. MC Channel ນະ ມາຕິນໂຕນີ້ ມືໜຶ່ງເລີຍ ກໍຄືສັ່ງມາຈາກວຽງຈັນພຸ້ນລະພີ່ນ້ອງ. ໂຕນີ້ໃຊ້ງານຄັ້ງແລກໃນຄືນນີ້ເດ້. ພາບອາດຈະມືດພີ່ນ້ອງ. ໂຕນີ້ 2,200 ນີ້ແກ່ກາງແລ້ວ ໂຕນີ້ແກ່ແຫຼມຂ້າງໜຶ່ງ 1,800 ປົກກະຕິເມື່ອກ່ອນກໍແກ່ກາງ. ນີ້ຄືເຄື່ອງສຽງສາລີຣີວິວສຳລັບຕອນເຊົ້ານະ. ຄືນນີ້ກໍຖືວ່າໃສ່ໂຕນີ້ຂັບເບດແປດດອກເລີຍ. ສຽງນີ້ຖືວ່າປັບຈູນອີກງານຕໍ່ໄປ. ນີ້ເປັນງານແລກ ຫາກະປັບປຸງລົງໂຕໜ້ອຍໜຶ່ງພີ່ນ້ອງເນາະ. ເອົາ ບັດນີ້ລັນສຽງກ່ອນຕອນເຊົ້າໜ້ອຍໜຶ່ງ. ມິກເຊີບໍ່ໄດ້ມີບັນຫາ ແຕ່ວ່າມື້ວານນະ EQ ກັບຄອດເພ ກໍເລີຍໄປຢືມຂອງໝູ່ມາ. ໂອ້ ເພື່ອຊິດັງນີ້ບໍ່ແມ່ນງ່າຍພີ່ນ້ອງ. ເອົາ ດຽວເກັບພາບຕໍ່ເນື່ອງພີ່ນ້ອງ ເກັບພາບຕໍ່ເນື່ອງຕອນເຊົ້າເດີມື້ນີ້. ເປີດເພງກ່ອນພີ່ນ້ອງ. ໃນເຮືອນເຈົ້າພາບນີ້ມີການອົບຮົມທັງສອງຝັ່ງສອງຝ່າຍຢູ່ເດ້. ດຽວກໍຈະມີການສົ່ງເຈົ້າສາວພີ່ນ້ອງ. ສາລີຢູ່ຕອນນີ້ຝັ່ງເຮືອນຄົວໄດ້ນີ້ເດ້. ຊຸນລະມຸນ ແລະ ຝັ່ງເຮືອນຄົວນີ້ ເພາະວ່າມື້ເຊົ້ານີ້ເພິ່ນເລີ່ມທຳອາຫານ ກໍຄືງົວ ແຕ່ເຊົ້າເລີຍນະ. ງົວກໍຄືສັດອາຫານນະ ເພິ່ນຕັກໃຫ້ບໍ່ນີ້ ນີ້ ກັນກຽມກັນກິນເຂົ້າໄດ້ ທັງໂຕະທັງເຕັນຊຸດໜຶ່ງກໍຖືວ່າມີຄົນເຕັມໆເລີຍທາງຫຼັງນະ. ຂະຫຍະຂີ້ເຫຍື້ອນີ້ບໍ່ລາມາໃນຄລິບເດີພີ່ນ້ອງເດີ. ສາລີເຄີຍເຫັນຫຼາຍຕໍ່ຫຼາຍຄລິບ ມີບາງທ່ານນີ້ຄອມເມັນວ່າ ໂອ້ຍ ຂະຫຍະຂີ້ເຫຍື້ອຫຼາຍ. ຂະຫຍະພວກນີ້ນີ້ ຫຼັງຈາກທີ່ແລ້ວງານແລ້ວເຂົາຈະເກັບນະ. ເຂົາຈະເກັບຊ່ວງທີ່ມີງານນີ້ ໃນຄືນທີ່ມີງານ ຫຼື ຕອນເຊົ້ານີ້ ສ່ວນຫຼາຍເຂົາບໍ່ໄດ້ເກັບແບບນີ້ເດ້. ສາລີເຫັນມາຫຼາຍໝູ່ບ້ານແລ້ວລະ ເນື່ອງຈາກວ່າສຳເລັດເສັດສິ້ນງານເຂົາຈັ່ງເກັບໂຕນີ້. ເມື່ອກ່ອນເຄີຍມີຄົນມາຖາມມາຄອມເມັນວ່າ ໂອ້ ຫຼາຍວ່າຊັ້ນ ຖ້າມີງານແຕ່ງແລ້ວພວກຂະຫຍະຂີ້ເຫຍື້ອອາດຈະເຕັມຕາມທີ່ຊາວບ້ານເພິ່ນກິນເພິ່ນໃຊ້ງານຕາມລະບົບລະບຽບຂອງເພິ່ນນັ້ນເດ້ພີ່ນ້ອງເນາະ. ແຕ່ວ່ານີ້ຄືຂັ້ນຕອນຕອນເຊົ້າທີ່ສາລີເກັບພາບຕອນນີ້. ອັນນີ້ບັນດາແມ່ຄົວ ລູກໆຫຼານໆກະກຽມກັນເດ້ ພາກັນໄປສົ່ງເຈົ້າສາວພີ່ນ້ອງ. ລຸ້ນນຳກັນນະ ຊ່ວງທ້າຍຄລິບກໍສົ່ງເຈົ້າສາວ ເຈົ້າສາວຕ້ອງໄປຢູ່ບ້ານເຈົ້າບ່າວ. ຄົນທີ່ໄປສົ່ງກໍຄືບາງທີເຂົາສົ່ງຮອດບ້ານຮອດເຮືອນ ບາງທີເຂົາກໍສົ່ງແຕ່ເຂດລົດຂອງທາງເຂີຍ ຫຼືວ່າທາງເຈົ້າບ່າວເພິ່ນກໍເມືອເອງກໍມີພີ່ນ້ອງເນາະ ອາດຈະເປັນໄປໄດ້. ຫຼັກໆເລີຍຕ້ອງລຸ້ນນຳກັນພີ່ນ້ອງຄລິບນີ້. ຝັ່ງເຮືອນຄົວນີ້ກໍຊຸນລະມຸນພີ່ນ້ອງ ເພິ່ນເຮັດວຽກຫຼາຍໆຢ່າງ. ອັນນີ້ເປັນຂອງກິນຂອງຢູ່ເດ້ນີ້ ສັງເກດນີ້ ອັນພວກເຂົ້າໜຽວນີ້ນະນີ້ ເມື່ອຄືນນີ້ເຂົາທຳອາຫານງົວ ເຂົາແບ່ງໃນຈຸດນີ້ແຫຼະ ກໍຄືຖ້ວຍໝໍ້ຂອງເພິ່ນນີ້ເດ້ນີ້ ຊຸນລະມຸນ ເບື້ອງຫຼັງການທຳງານເຮັດວຽກຂອງເພິ່ນຫຼາຍຢ່າງພີ່ນ້ອງ ເກັບພາບຈຸດນີ້. ຕົວນີ້ເປັນອາຫານແກງເດ້ນີ້ເດ້ ເພິ່ນແກງ. ແລະນີ້ກໍຄືບັນຍາກາດໃນໝູ່ບ້ານພີ່ນ້ອງ ເກັບພາບເລັກນ້ອຍໃນໝູ່ບ້ານນະ ມຸມນີ້ຂອງໝູ່ບ້ານນີ້. ບ້ານນີ້ສາລີປີກ່ອນນະມາເດ້ ມາເປີດຕູ້ຄືກັນນັ້ນແຫຼະ ຊ່ວງປີກ່ອນ. ເຮືອນເຈົ້າພາບຝັ່ງເຕັນງານແຕ່ງນະຝັ່ງນີ້ພີ່ນ້ອງເນາະ. ນີ້ຄືຕອນເຊົ້າໃນໝູ່ບ້ານພີ່ນ້ອງ. ໂອ້ ທາງນັ້ນພໍ່ເຖົ້າເພິ່ນສານຫຍັງ ດຽວໄປເບິ່ງກ່ອນ. ສາລີຢູ່ມຸມນີ້ ຝັ່ງງານແຕ່ງນະຝັ່ງພຸ້ນເດີພີ່ນ້ອງນະ. ນີ້ຄືຕອນເຊົ້າເດີພີ່ນ້ອງເດີ ໃນຈຸດນີ້. ເກັບພາບບ້ານນີ້ທາງຕາເວັນອອກກໍຄືທາງນີ້ເດ້ ນີ້ໆ ມັນຈະມີທາງຕາເວັນອອກ ແລ້ວກໍມີທົ່ງໄຮ່ທົ່ງນາ. ບັນຍາກາດນີ້ສວຍງາມເດ້ພີ່ນ້ອງນະ. ສວຍງາມດີ. ໂອ້ຍໆ ກ້ອງຝັ່ງນີ້ກ່ອນ ພໍ່ເຖົ້າເພິ່ນສານ ອັນນີ້ບໍ່ຮູ້ວ່າເພິ່ນເຮັດອີ່ຫຍັງ ໜ້າຈະເປັນກະບຸງກະຢັງ ຫຼືວ່າຄອກໄກ່ນ້ອຍ ຕາມເບິ່ງໜ້າຈະເປັນຄອກໄກ່ນ້ອຍຕົວນີ້. ສະບາຍດີພໍ່ເຖົ້າ. ໂອ້ຍ ສະບາຍດີ. ສານຫຍັງອັນນີ້ນະ? ສານ ໂອ້ ລົກໄກ່ ລົກໄກ່ ກໍຄືບ້ານໄກ່ເນາະ. ໄກ່ນ້ອຍ ຊິຂັງໄກ່ນ້ອຍໄດ້ນີ້ເດ້ພີ່ນ້ອງ. ລົກໄກ່ວ່າຊັ້ນ. ໂອ້ ເຈົ້າບໍ່ໄດ້ໄປຫຼິ້ນດອງບໍ່ພໍ່ເຖົ້າ? ບໍ່. ພັກຜ່ອນເນາະ. ພັກຜ່ອນ. ໂອ້ ເຂົາຕຶ້ມໆຢູ່ໂຕທາງນັ້ນ. ເພິ່ນເຮັດວຽກອັນນີ້. ເຮີ້ຍ ສາລີເຫັນເພິ່ນເຮັດແຕ່ມື້ຄືນໄດ໋ອັນນີ້ເດ້. ໄມ້ເພິ່ນຕັດມາແຕ່ປ່າ ແລ້ວເພິ່ນມາເຫຼົາມາສານໄປນີ້. ຂັງໄກ່ນ້ອຍພີ່ນ້ອງ. ໄກ່ນ້ອຍ. ອາຍຸອານາມເພິ່ນໜ້າຈະ 70 80 90 ພຸ້ນແຫຼະພໍ່ເຖົ້າເນາະ. ໂອ້ ອັນນີ້ນະ. ໂດຍໆ ພໍ່ເຖົ້າ. ເອົາໆ ໄປກ່ອນເດີພໍ່ເຖົ້າເດີ. ເຈົ້າໆ ແວະຫຼິ້ນນຳຊື່ໆ. ຝັ່ງງານແຕ່ງນະຝັ່ງພຸ້ນເດີພີ່ນ້ອງເດີ. ເພິ່ນນັ່ງຢູ່ນີ້ ເພິ່ນເຮັດວຽກຂອງເພິ່ນ. ດຽວພະຍາຍາມລວບລວມພາບພີ່ນ້ອງ ລວບລວມພາບຫຼາຍໆຢ່າງນະ. ສິ່ງທີ່ເກີດຂຶ້ນກໍຄືງານແຕ່ງໃນຈຸດນີ້. ດຽວຈະມີກິດຈະກຳບາງຢ່າງ ຫຼືວ່າກິດຈະກຳທີ່ແປກໆ ຫຼືວ່າຄ່ອນຂ້າງແຕກຕ່າງກັນໄປ. ສາລີກໍພະຍາຍາມລວບລວມພາບໃຫ້ເປັນຄລິບໆດຽວກັນໃນມື້ນີ້ ໃນວິດີໂອນີ້ພີ່ນ້ອງເນາະ. ລົດທາງເຂີຍເພິ່ນກຽມໄດ້ນີ້ເດ້ ກຽມກໍຄືເອົາໃຜເມືອບ້ານ ໜ້າຈະໃສ່ເຄື່ອງຂອງພີ່ນ້ອງ. ເພິ່ນໜ້າຈະອອກເດີນທາງແຕ່ເຊົ້າ ຫຼືວ່າສົ່ງເຈົ້າສາວແຕ່ເຊົ້າໃນຄລິບນີ້ພີ່ນ້ອງ. ຖ້າລຸ້ນນຳກັນວ່າເພິ່ນຊິດຳເນີນການແບບໃດ. ແຕ່ວ່າທີ່ແນ່ໆນີ້ຄືທາງເຂີຍເພິ່ນຖອຍເຂົ້າມາແລ້ວ ຈຸດໜ້າເວທີກໍຄືໃນເຮືອນເຈົ້າພາບຝ່າຍຍິງນີ້ລະ. ເອົາ ລຸ້ນນຳກັນພີ່ນ້ອງ ຜູກແຂນເຈົ້າຕອນເຊົ້າບໍ່ ຫຼືວ່າຈັ່ງໃດ ກໍລຸ້ນນຳກັນເດີພີ່ນ້ອງເດີ ເທົ່າທີ່ຖ່າຍໄດ້ໃນຄລິບນີ້. ກຳລັງຊິກັບບ້ານແລ້ວນີ້ ທາງເຂີຍເອົາໃຜເມືອບ້ານແລ້ວ ຂີ່ລົດອີຕອກອີແຕນຄັນນີ້ນະພີ່ນ້ອງນີ້. ນີ້ໆ ເຈົ້າບ່າວທາງໜ້ານີ້ ຜູ້ນີ້ນີ້. ກັບບ້ານແລ້ວບັດນີ້ພີ່ນ້ອງ. ອີຕອກອີເຕັນ ກະໄດ້ລຸ້ນນຳກັນນະ ການສົ່ງເຈົ້າສາວ. ນີ້ເຈົ້າສາວທາງນີ້ເດ້ ນີ້ເດ້ເຈົ້າສາວນີ້ແຕ່ງໂຕ. ເມື່ອກີ້ເຂົາຜູກແຂນນະ ສາລີບໍ່ໄດ້ຂຶ້ນໄປຖ່າຍ. ເຈົ້າສາວເຈົ້າບ່າວພີ່ນ້ອງ ເຂົາກໍເອົາລົງເຄື່ອງມ່ອນເຄື່ອງຄອງຂອງເຈົ້າສາວ. ກຽມເຄື່ອງຄອງພີ່ນ້ອງ ນີ້ແຫຼະ ເພິ່ນຊິດຳເນີນການແບບໃດບັດນີ້. ເຈົ້າສາວໄປແລ້ວພີ່ນ້ອງ ບັດນີ້ນີ້ແຫຼະ ເຈົ້າບ່າວກະຂີ່ລົດມໍເຕີໄຊໄປກ່ອນໄດ໋. ອັນນີ້ເຈົ້າສາວພີ່ນ້ອງ ໄປສົ່ງເຈົ້າສາວເດີພີ່ນ້ອງເດີ. ແຕ່ຜູ້ສາວກໍໄປເບິດວ່າຊັ້ນ. ຕອນເຊົ້າພຸ້ນດາ ແລະທາງອີຕາກໍສົ່ງກະເສບລາພາຈາກຄືກັນເດ້ບັດນີ້. ເອື້ອຍໆກຸ່ມໜຶ່ງອອກພອນກັນຢູ່ ຫຼັງຈາກທີ່ເຈົ້າສາວເຈົ້າບ່າວພາກັນກັບບ້ານ ກໍຄືສົ່ງເຈົ້າສາວແລ້ວ ແຕ່ເພິ່ນຍັງຫຼິ້ນກັນຢູ່. ນີ້ຄືເອື້ອຍໆໃນໝູ່ບ້ານເຈົ້າພາບຝ່າຍຍິງ ຫຼືວ່າບ້ານພອນ ເພິ່ນພອນກັນຢູ່ ຫຼິ້ນກັນຢູ່ໃນຕອນນີ້ ຂະໜາດເວລາຍັງເຫຼືອໜ້ອຍໜຶ່ງພີ່ນ້ອງ ກ່ອນຊິໄດ້ອອກເດີນທາງກັບຄືກັນ ທີມງານພວກເຮົາ. ອອກພອນກັນກ່ອນບາດນີ້ ຈັບຈອກຈັບແກ້ວຍົກພ້ອມ. ເພິ່ນອອກຟ້ອນ ມີແຕ່ກຸ່ມເອື້ອຍໆ ໝູ່ເພື່ອນຂອງເຈົ້າພາບຝ່າຍຍິງ ຫຼືວ່າແມ່ຂອງເຈົ້າສາວຫັ້ນແຫຼະພີ່ນ້ອງເນາະ. ເພິ່ນຫຼິ້ນກັນຢູ່ໃນຊ່ວງ ກໍຄືງານວິວາຂອງລູກສາວພີ່ນ້ອງ. ຫຼັງຈາກທີ່ລູກສາວເມືອບ້ານເພິ່ນກໍມ່ວນ. ພາວເວີໄປ ພາວເວີແທ່ນຊື້ໃໝ່ນັ້ນລະນີ້ ເອົາໄວ້ທາງດ້ານຫຼັງ. ນ້ຳໜັກສາມຄົນຫາມ ກໍຄືປະມານຢູ່ 40 ໂລນີ້ລະ ນ້ຳໜັກ 40 ປາຍໂລນະ. ສາລີບໍ່ຈື່ແລ້ວວ່າກີ່ໂລແທ້. ໂອ້ຍ ຈະເລີກມັນນະ ໃສ່ເກັດ ມື້ໜ້າກ່ອນຈັ່ງຫາວິທີໃສ່ເຫຼັກໃສ່ອັນນັ້ນພີ່ນ້ອງ. ໄດ້ມາໃໝ່ຍັງປັບປຸງບໍ່ທັນນຳບັດນີ້ ໃສ່ງານແລກເລີຍມື້ຄືນ. ສາຍໄຟບາດນີ້ເຕັມພໍດີ ພໍດີຄັນໜຶ່ງເລີຍນະ ລວມທັງຕູ້ທັງເຄື່ອງຕ່າງໆ. ອັດຝາຫຼັງແລ້ວບາດນີ້. ຂັ້ນຕອນ ທຸກຂັ້ນຕອນທີ່ເລີກຈາກງານແຕ່ງ ມັນຈະເກີດຂຶ້ນລັກສະນະນີ້ແຫຼະ. ບາງຄລິບກໍຖ່າຍ ບາງຄລິບກໍບໍ່ໄດ້ຖ່າຍ. ເຄື່ອງສຽງເປີດແຕ່ລະບ່ອນນະ ບໍ່ມີວ່າຊິເປີດໃນລົດ. ສ່ວນຫຼາຍກໍວາງເປີດໃນພື້ນດິນແບບນີ້ແຫຼະ ກໍຊິເອົາພວກໄມ້ນີ້ປູໄດ້ ເຮັດເທົ່າທີ່ມີງົບປະມານນີ້ພີ່ນ້ອງ. ກໍຄືເຄີຍເຮັດກັນແບບນີ້ລະ ອອກງານແຕ່ລະຈຸດ. ກັບແລ້ວພີ່ນ້ອງ ບາດນີ້ອອກຈາກງານ ກໍຄືນີ້ລະ ມຸ່ງໜ້າເຂົ້າສູ່ເຂດບ້ານ. ກ່ອນຊິກັບກໍເກັບພາບບັນຍາກາດນີ້ລະ ກ່ອນຊິອອກເດີນທາງເມືອສົ່ງທ້າຍຄລິບທຸກຄົນ. ເອົາ ບາດນີ້ໄວ້ສົ່ງເຈີກັນໃໝ່ໂອກາດໜ້າ ຄລິບໜ້າເດີພີ່ນ້ອງເດີ. ບ່າວສາລີຊິພາພີ່ພາ FC ທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງສາລີທີ່ກ່ຽວກັບງານແຕ່ງ ແລະ ເຄື່ອງສຽງຕ່າງໆ. ຫວັງວ່າຈະໄດ້ພົບພໍ້ກັນໃນຄລິບຕໍ່ໆໄປ ຫຼື ງານແຕ່ງຈຸດອື່ນ ພີ່ນ້ອງເນາະ. ຄລິບນີ້ ຈຸດນີ້ ເຂດເມືອງພີນ ເອົາປະມານນີ້ກ່ອນ. ນີ້ຄືບ້ານພອນ ພີ່ນ້ອງ. ເອົາ ເຈີກັນໃໝ່ໃນໂອກາດໜ້າ ຄລິບໜ້າເດີທຸກຄົນເດີ. ໂຊກດີມີແຮງໝົດສູ່ຄູ່ສູ່ຄົນ. ບາດນີ້ເຈີກັນໃໝ່ໂອກາດໜ້າ ງານເຄື່ອງສຽງ ງານເຄື່ອງໄຟ ງານວິວາ ເອົາປະມານນີ້ກ່ອນ. ສຸກກາຍສະບາຍໃຈທຸກຄົນ. ບາດນີ້ເຈີກັນໃໝ່ໂອກາດໜ້າ.